ບົດທີ 9 ວັນນະຄະດີອັງກິດ. ນັກປະພັນ ວິນລຽມ ເຊັກສະເປຍ. 1. ບາງຈຸດກ່ຽວກັບນັກປະພັນ. ນັກປະພັນ ວິນລຽມ ເຊັກສະເປຍ ເກີດເມື່ອວັນທີ 23 ເດືອນ 4 ປີ 1564 ທີ່ເມືອງສະຕາດຟອດ ອັບອອນ ອາວອນ ປະເທດອັງກິດ ໃນຄອບຄົວຊາວຄ້າຂາຍ. ຄາວຍັງນ້ອຍ ເຊັກສະເປຍໄດ້ເຂົ້າຮຽນຮອດອາຍຸ 14 ປີ, ແຕ່ຕ້ອງໄດ້ປະການຮຽນເພື່ອຫາເຮັດວຽກເຮັດງານ ເພາະສະພາບເສດຖະກິດມີຄວາມຫຍຸ້ງຍາກຂຶ້ນ. ເມື່ອອາຍຸ 23 ປີ ໄດ້ໄປເມືອງລອນດອນ ແລະ ເຮັດວຽກຢູ່ໂຮງລະຄອນແຫ່ງໜຶ່ງ. ນັບຕັ້ງແຕ່ນັ້ນເປັນຕົ້ນມາ, ຊີວິດຂອງລາວໄດ້ຕິດພັນກັບລະຄອນ. ທ່ານໄດ້ເສຍຊີວິດໃນເດືອນ 4 ປີ 1616. ຕະຫຼອດຊີວິດແຫ່ງການປະດິດແຕ່ງ, ທ່ານໄດ້ຂຽນບົດລະຄອນ ຊຶ່ງເປັນມໍລະດົກໂລກອັນລ້ຳຄ່າແກ່ຊາວໂລກ ຈຳນວນ 37 ບົດ. ໃນນີ້ມີບົດລະຄອນໂສກຄື ໂຣເມໂອ ແລະ ຈູລຽດ, ຮຳແລັດ, ໂອແຕນໂລ, ມາກແບັດ. ບົດລະຄອນຕະຫຼົກມີ ລາງຝັນໃນລະດູຮ້ອນ, ຄືນທີ 12, ພໍ່ຄ້າເມືອງເວນິດ. 2. ສະເໜີລະຄອນໂສກເລື່ອງ ຮຳແລັດ. ໄຈ້ແຍກຕົວລະຄອນ. ຜ່ານບົດລະຄອນສາມາດແບ່ງຕົວລະຄອນອອກເປັນສາມພາກສ່ວນຄື 1. ສາຍເປັນທຳ ຮຳແລັດ, ໂຮຮາຈິໂອ. 2. ສາຍກາງ ເຢີທຣູດ, ລາແອັກ, ໂອເຟລີອາ. 3. ສາຍອະທຳ ໂກລິອຸດ, ໂປໂລນິອຸດ. ເນື້ອໃນ. ຮູບພາບຕົວລະຄອນຮຳແລັດ ໄດ້ປາກົດຂຶ້ນຢ່າງເດັ່ນສະຫງ່າໃນຖານະເປັນຕົວແທນໃຫ້ການຕໍ່ສູ້ເພື່ອອິດສະຫຼະພາບ, ຄວາມຍຸຕິທຳ ແລະ ຄວາມກ້າວໜ້າ. ຄຳວ່າ ມີຊີວິດ ຫຼື ບໍ່ມີຊີວິດ ນີ້ ແມ່ນຄຳເວົ້າທີ່ມີລັກສະນະປັດຊະຍາຢ່າງເລິກເຊິ່ງ, ແຫຼມຄົມທີ່ສຸດໃນເລື່ອງດັ່ງກ່າວ. ຜ່ານຕົວລະຄອນຮຳແລັດ, ຄົນເຮົາຕ້ອງມີອຸດົມຄະຕິ ແລະ ອຸດົມຄະຕິນັ້ນຕ້ອງສູງສົ່ງ. ຈາກຕົວລະຄອນດັ່ງກ່າວ, ມີການເສຍສະຫຼະທຸກສິ່ງທຸກຢ່າງ, ແມ່ນແຕ່ຊີວິດກໍສາມາດອຸທິດໄດ້ເພື່ອເປົ້າໝາຍອັນສູງສົ່ງ. ການຕໍ່ສູ້ຂອງຮຳແລັດແມ່ນດຸເດືອດຂ້ຽວຂາດ, ລະອິດລະອ້ອຍຫຼາຍຮູບຫຼາຍສີ, ຄືຈາກນອກຕົວຫາໃນຕົວ, ຈາກການຕີເຮັດເປັນບາດກ້າວ ໄປສູ່ການຈັບອາວຸດລຸກຂຶ້ນຕໍ່ສູ້, ຈາກການຄົ້ນຄວ້າຫາຫຼັກຖານ ກ້າວສູ່ການປະເຊີນໜ້າໂດຍກົງ ແລະ ກ້າວໄປເຖິງການເອົາຊະນະໄປເຖິງຂັ້ນສຸດທ້າຍ. 3. ສະເໜີລະຄອນຕະຫຼົກເລື່ອງ ພໍ່ຄ້າເມືອງເວນິດ. ໄຈ້ແຍກຕົວລະຄອນ. ຜ່ານບົດລະຄອນຕະຫຼົກດັ່ງກ່າວ, ນັກປະພັນໄດ້ສ້າງຕົວລະຄອນສອງຝ່າຍທີ່ກົງກັນຂ້າມຢ່າງຈະແຈ້ງຄື 1. ຝ່າຍເປັນທຳ ອັງໂຕນິໂອ, ບັນຊານິໂອ, ນາງປໍເຈຍ ແລະ ອື່ນໆ. 2. ຝ່າຍອະທຳ ໄຊລັອກ. ເນື້ອໃນ. ຝ່າຍເປັນທຳຍຶດຖືນ້ຳໃຈມະນຸດສະທຳ, ເຊິ່ງອີກຝ່າຍໜຶ່ງແມ່ນຖືເອົາຊັບສິນເງິນຄຳເປັນສິ່ງສູງສຸດ. ໃນທີ່ສຸດ, ຝ່າຍສິນທຳກໍໄດ້ຮັບໄຊຊະນະ, ເຊິ່ງໄດ້ນຳເອົາຄວາມອັບອາຍຂາຍໜ້າມາສູ່ຝ່າຍອະທຳ ໄຊລັອກ. ນາງປໍເຈຍໄດ້ປາກົດຕົວເປັນເພດຍິງທີ່ສະຫຼຽວສະຫຼາດ, ຕັດສິນບັນຫາໄດ້ຢ່າງໄວວາ, ສົມເຫດສົມຜົນ. ການເລືອກຄູ່ຄອງຕະຫຼອດຮອດພິບໄຫວຂອງນາງ ທີ່ແກ້ສະຖານະການຄັບຂັນໃຫ້ບັນລຸຜົນສຳເລັດອັນຈົບງາມ. ກົງກັນຂ້າມກັບໄຊລັອກ ໄດ້ປາກົດຕົນດ້ວຍຄວາມໂຫດຮ້າຍປ່າເຖື່ອນ, ເຫັນເງິນເຫັນຄຳເປັນສິ່ງສູງສຸດ, ກ້າວໄປເຖິງການນາບຂູ່ຊີວິດຂອງຄົນອື່ນໂດຍໄຮ້ຄວາມເມດຕາປານີ.